ໃນຕອນບ່າຍຂອງວັນທີ 16 ກຸມພາ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຄະນະທີ 1 ຈຳນວນເກົ້າທ່ານ, ຍິງສອງທ່ານ, ສືບຕໍ່ເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ຢູ່ຈຸດບ້ານອຸປະລາດ ເມືອງໂພນທອງ. ໂດຍການໃຫ້ກຽດຕ້ອນຮັບຂອງທ່ານ ຈຳປາແດງ ສີຫາວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງໂພນທອງ ພ້ອມຄະນະນຳຂອງເມືອງ, ມີອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານອຸປະລາດເຂົ້າຮ່ວມຕ້ອນຮັບ. ໃນພິທີ, ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ເບີ 1 ຫາເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ມີຄຳເຫັນພົບປະ. ເນື້ອໃນສຳຄັນ, ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນມື້ເລືອກຕັ້ງ ໃຫ້ຮັບປະກັນຜົນສຳເລັດໄດ້ຕາມຄາດໝາຍທີ່ກຳນົດໄວ້. ຈາກນັ້ນ, ຜູ້ສະໝັກສະມາຊິກສະພາແຫ່ງຊາດກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມນຳສະເໜີວິໄສທັດເພື່ອການພັດທະນາແຕ່ລະດ້ານ ໃຫ້ເກີດຜົນປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຈົ່ງພ້ອມຈິດພ້ອມໃຈ ໄປໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດເລືອກຕັ້ງໃຫ້ກາຍເປັນປາງບຸນໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້, ຄວາມສາມາດ ແລະ ວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ພ້ອມນີ້, ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງ ເຂດເລືອກຕັ້ງເມືອງໂພນທອງ ກໍໄດ້ພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງເຊັ່ນດຽວກັນ. ພຸດທະຮູບ. ຄຸ້ມສະພາຍໂພນແກ້ວໄດ້ຈັດພິທີສະເຫຼີມສະຫຼອງກຸຕິຫຼັງໃໝ່ ແລະ ສົມພຸດທະພິເສກສົມໂພດພະພຸດທະຮູບ. ເຂົ້າຮ່ວມໃນພິທີຄັ້ງນີ້ມີພະອາຈານໃຫຍ່ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ພະອາຈານໃຫຍ່ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ພະອາຈານບົວແກ້ວ ແກ້ວວົງສາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ມີພະເຖລານຸເຖລະ ພ້ອມດ້ວຍການນຳເມືອງ, ຄະນະເຈົ້າພາບ, ເຈົ້າສັດທາ ຈາກນະຄອນຫຼວງວຽງຈັນ, ອົງການຈັດຕັ້ງບ້ານ, ພໍ່ຂາວ, ແມ່ຊີ, ແມ່ຂາວເຂົ້າຮ່ວມ. ກ່ອນເຂົ້າພິທີທາງສາສະໜາ, ການນຳເມືອງກໍໄດ້ໃຫ້ກຽດໄຕ້ທຽນບູຊາໄຫວ້ພະລັດຕະນະໄຕ ແລະ ຜ່ານບົດສະຫຼຸບການກໍ່ສ້າງກຸຕິຫຼັງໃໝ່, ເຊິ່ງໄດ້ເລີ່ມລົງມືກໍ່ສ້າງມາແຕ່ທ້າຍປີ 2018 ຈົນເຖິງຕົ້ນປີ 2026 ຈຶ່ງສຳເລັດ. ຄວາມກວ້າງ 14 ແມັດ, ຍາວ 28 ແມັດ, ແບ່ງອອກເປັນໜຶ່ງຫ້ອງພະ, ສອງຫ້ອງໂຖງໃຫຍ່, ໜຶ່ງຫ້ອງໂຖງນ້ອຍ ແລະ ໜຶ່ງຫ້ອງນ້ຳ. ໂດຍພາຍໃຕ້ການນຳພາສ້າງຂອງພະອາຈານໃຫຍ່ມະຫາພູນສະຫວັນ ພັນທະບົວລີ ອະດີດຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ແຜ່ສັດທານຳບັນດາສິດສານຸສິດ, ອົງການຈັດຕັ້ງພາກລັດ ແລະ ເອກະຊົນທີ່ຢູ່ພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນການກໍ່ສ້າງຈົນສຳເລັດ, ມູນຄ່າການກໍ່ສ້າງທັງໝົດ 3 ຕື້ກວ່າກີບ. ຕໍ່ມາກໍໄດ້ເຂົ້າພິທີໄຫວ້ພະຮັບສິນ ສູດປະລິດຕະມົງຄຸນ. ຈາກນັ້ນຄະນະເຈົ້າພາບເຈົ້າສັດທາກໍໄດ້ຖວາຍພະພຸດທະຮູບ ແລະ ກຸຕິຫຼັງໃໝ່ ໃຫ້ແກ່ຄະນະສົງພາຍໃນຄຸ້ມວັດດັ່ງກ່າວ ເພື່ອປະດິດສະຖານເປັນບ່ອນກາບໄຫວ້ສັກກາລະບູຊາ ແລະ ເປັນບ່ອນພັກເຊົາຂອງພະສົງ. ຫຼັງຈາກນັ້ນກໍໄດ້ເຂົ້າສູ່ພິທີໄຕ້ທຽນໄຊ ພ້ອມທັງພຸດທະພິເສກສົມໂພດພະພຸດທະຮູບຕະຫຼອດຄືນ. ວັນທີ 14 ກຸມພາ 2026 ບັນດາຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ຈຳນວນເຈັດທ່ານ, ຍິງສອງທ່ານ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ນຳເບີ 1, ນຳເບີ 2 ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງຈຳປາສັກ, ນຳເບີ 3 ທ່ານ ສຳລານ ອອນໄຊວຽງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກລັດເມືອງ, ສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 4 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳເບີ 4 ທ່ານ ຖາວອນ ຈັນທະຈັກ ປະຈຳການຢູ່ສານປະຊາຊົນພາກໃຕ້ ແລະ ຖືກແຕ່ງຕັ້ງເປັນຫົວໜ້າຄະນະສານແຮງງານແຂວງຈຳປາສັກ, ນຳເບີ 5 ທ່ານ ຄຳສະໄຫວ ຄຳມະວົງ ກຳມະການພັກເມືອງ, ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 3 ບຸ່ງຄ້າ, ນຳເບີ 6 ທ່ານ ສິດທິໄຊ ວິໄລສານ ຮອງຫົວໜ້າພະແນກຍຸຕິທຳແຂວງຈຳປາສັກ ແລະ ນຳເບີ 7 ທ່ານນາງ ແກ້ວມະນີວັນ ດວງມາລາໄລ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ຢູ່ບ້ານເດື່ອທີ່ຂຶ້ນກັບກຸ່ມບ້ານທີ 4 ຂອງເມືອງ, ໂດຍມີການນຳເມືອງ, ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ຜູ້ມີສິດເລືອກຕັ້ງພາຍໃນບ້ານດັ່ງກ່າວເຂົ້າຮ່ວມຕ້ອນຮັບ. ການພົບປະຜູ້ມີສິດເລືອກຕັ້ງຄັ້ງນີ້ກໍໄດ້ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ. ຕໍ່ມາບັນດາຄະນະຜູ້ຮັບສະໝັກເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນຂຶ້ນສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ, ແນວຄວາມຄິດຂອງຕົນທີ່ຈະນຳພາສ້າງສາພັດທະນາເມືອງຊະນະສົມບູນໃນຕໍ່ໜ້າໃຫ້ມີຄວາມຈະເລີນ. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນຮາກຖານບ້ານໄດ້ຮັບຮູ້ ແລະ ນຳໄປພິຈາລະນາ, ສຸມຈິດສຸມໃຈໄປໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນ ໄປເປັນຕົວແທນຂອງປະຊາຊົນບັນດາເຜົ່າ ເພື່ອປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ໃນວັນທີ 16 ກຸມພາ 2026 ນີ້, ບັນດາຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 10 ທ່ານ, ຍິງສາມທ່ານ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ລົງພົບປະ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ຢູ່ທີ່ສະໂມສອນເມືອງປະທຸມພອນ ແຂວງຈຳປາສັກ. ພິທີດັ່ງກ່າວມີທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມຄະນະ ເປັນຫົວໜ້ານຳພາ, ໂດຍມີທ່ານ ກິ່ງແກ້ວ ນາວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ບັນດາທ່ານຄະນະນຳຂອງເມືອງ, ເລຂາຄະນະພັກຮາກຖານກຸ່ມ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ເຂົ້າຮ່ວມຕ້ອນຮັບຢ່າງພ້ອມພຽງ. ໃນການພົບປະຄັ້ງນີ້, ບັນດາຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ຜັດປ່ຽນກັນນຳສະເໜີຊື່, ປະຫວັດການເຄື່ອນໄຫວ, ພ້ອມທັງວິໄສທັດ ແລະ ຈຸດປະສົງໃນການລົງສະໝັກ ເພື່ອໃຫ້ບັນດາຜູ້ມີສິດເລືອກຕັ້ງໄດ້ຮັບຮູ້ຂໍ້ມູນຢ່າງຮອບດ້ານ ກ່ອນການຕັດສິນໃຈປ່ອນບັດເລືອກເອົາ. ພ້ອມກັນນີ້, ຄະນະຊີ້ນຳຂັ້ນແຂວງຍັງໄດ້ຕາງໜ້ານຳສະເໜີປະຫວັດຂອງຜູ້ສະໝັກບາງທ່ານ ທີ່ໄດ້ແບ່ງກຸ່ມລົງເຄື່ອນໄຫວຢູ່ຈຸດອື່ນ ເພື່ອຮັບປະກັນໃຫ້ຜູ້ມີສິດເລືອກຕັ້ງໄດ້ເຂົ້າເຖິງຂໍ້ມູນຢ່າງທົ່ວເຖິງ. ໃນໂອກາດນີ້, ບັນດາຜູ້ສະໝັກໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງພາກັນໄປໃຊ້ສິດຂອງຕົນ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ກາຍເປັນວັນສຳຄັນຂອງຊາດ ເພື່ອຮ່ວມກັນເລືອກຜູ້ແທນທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງໄກ ເພື່ອຮັບໃຊ້ ແລະ ປົກປ້ອງຜົນປະໂຫຍດອັນສູງສຸດຂອງປະຊາຊົນບັນດາເຜົ່າ. ໃນວັນທີ 15 ກຸມພາ 2026 ນີ້, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານໂຊໂລໃຫຍ່ ເມືອງຊະນະສົມບູນ ໄດ້ຕ້ອນຮັບຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ, ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍຄະນະຈຳນວນເຈັດທ່ານ, ຍິງສອງທ່ານ. ໃນໂອກາດເຄື່ອນໄຫວໂຄສະນາຫາສຽງ, ທ່ານ ຖາວອນ ແສນແກ້ວ ນາຍບ້ານບ້ານໃຫຍ່ໂຊໂລ ໄດ້ລາຍງານການກະກຽມຄວາມພ້ອມໃຫ້ແກ່ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຂອງໜ່ວຍເລືອກຕັ້ງບ້ານໂຊໂລໃຫຍ່ ແລະ ໂຊໂລນ້ອຍ, ມີພົນລະເມືອງທັງໝົດ 2,477 ຄົນ, ຍິງ 1,284 ຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕົວຈິງທັງໝົດ 1,036 ຄົນ, ຍິງ 552 ຄົນ. ຕໍ່ຈາກນັ້ນກໍໄດ້ມີການສະເໜີຊີວະປະຫວັດ ແລະ ການເຄື່ອນໄຫວໂດຍຫຍໍ້ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ, ຍິງຫ້າທ່ານ, ເລືອກເອົາ 15 ທ່ານ ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ຈຳນວນເຈັດທ່ານ, ຍິງສອງທ່ານ, ເລືອກເອົາຫ້າທ່ານ. ຕໍ່ມາຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ໄດ້ຜັດປ່ຽນກັນນຳສະເໜີປະຫວັດຫຍໍ້, ຜົນງານການເຄື່ອນໄຫວ ແລະ ແຜນການເຄື່ອນໄຫວໃນຕໍ່ໜ້າ ຫາກໄດ້ຮັບຄວາມໄວ້ວາງໃຈຈາກປະຊາຊົນໃຫ້ເຂົ້າໄປເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປວງຊົນໃນສະພາ, ພ້ອມທັງຮັບຟັງຄຳສະເໜີຕ່າງໆຂອງພໍ່ແມ່ປະຊາຊົນອີກດ້ວຍ. ໂອກາດນີ້, ທ່ານ ຄຳສີ ລິນສະຫວາດ ໄດ້ກ່າວເຖິງຈຸດປະສົງຫຼັກຂອງການລົງພົບປະຄັ້ງນີ້ ແມ່ນເພື່ອເຮັດໃຫ້ຜູ້ມີສິດເລືອກຕັ້ງຢູ່ຂັ້ນຮາກຖານບ້ານໄດ້ຮັບຮູ້ ແລະ ເຂົ້າໃຈເຖິງມາດຖານເງື່ອນໄຂ ແລະ ຄວາມຮັບຜິດຊອບຂອງຜູ້ສະໝັກເລືອກຕັ້ງ ເພື່ອເປັນບ່ອນອີງໃນການຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດ ແລະ ເປັນຕົວແທນທີ່ແທ້ຈິງຂອງປະຊາຊົນ, ພ້ອມທັງເນັ້ນໃຫ້ພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາສອງຂັ້ນ ໃນວັນທີ 22 ກຸມພາ 2026 ນີ້ ໃຫ້ບັນລຸຕາມຄາດໝາຍ, ພາຍຫຼັງທີ່ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ສຳເລັດການເຄື່ອນໄຫວລົງຫາສຽງຜູ້ມີສິດເລືອກຢູ່ບ້ານໂຊໂລໃຫຍ່ແລ້ວ, ກໍໄດ້ສືບຕໍ່ລົງຕິດຕາມຊຸກຍູ້ຂະບວນການຜະລິດ ແລະ ຂະບວນການກໍ່ສ້າງເສັ້ນທາງເບຕົງຂອງຄຸ້ມໂຊໂລ ນາໂພນຄຳ ທີ່ຂຶ້ນກັບບ້ານພັດທະນາໂຊໂລໃຫຍ່ນຳອີກດ້ວຍ. ທຸມພອນໄດ້ຈັດພິທີສອບເສັງນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026 ຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມສະໂມສອນຫ້ອງການສຶກສາທິການ ແລະ ກິລາເມືອງ. ພິທີດັ່ງກ່າວໃຫ້ກຽດເຂົ້າຮ່ວມເປັນປະທານໂດຍທ່ານ ກິ່ງແກ້ວ ນາວະພົມ ປະທານຄະນະກຳມະການປົກຄອງເມືອງ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານນາງ ພະນົມພອນ ທອນມະນີວົງ ຮັກສາການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍບັນດາຄູອາຈານ, ມີຄະນະກຳມະການສອບເສັງ ແລະ ນັກຮຽນຜູ້ເຂົ້າສອບ ທີ່ເປັນຕົວແທນຈາກໂຮງຮຽນຕ່າງໆ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ຫົງຄຳ ຄຳສິງສະຫວັດ ຫົວໜ້າໜ່ວຍການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດການສອບເສັງ, ໂດຍເນັ້ນໃຫ້ເຫັນການດຳເນີນງານຢ່າງຮັດກຸມ, ໂປ່ງໃສ ແລະ ຖືກຕ້ອງຕາມລະບຽບການ. ຈາກນັ້ນ, ປະທານກໍມີຄຳເຫັນໂອ້ລົມແນະນຳແກ່ນັກຮຽນ ແລະ ຄະນະກຳມະການສອບເສັງ, ໂດຍເນັ້ນໃຫ້ປະຕິບັດຕາມລະບຽບການສອບເສັງຢ່າງເຂັ້ມງວດ, ໃຊ້ເວລາໃຫ້ຄຸ້ມຄ່າ, ມີສະຕິ ແລະ ຕັ້ງໃຈໃນການເຮັດຂໍ້ສອບໃຫ້ເຕັມຄວາມສາມາດ, ພ້ອມທັງໃຫ້ກວດຄືນຄຳຕອບກ່ອນສົ່ງເພື່ອຄວາມໝັ້ນໃຈ ແລະ ຄວາມຖືກຕ້ອງ. ການສອບເສັງໃນຄັ້ງນີ້ຈັດຂຶ້ນສຳລັບນັກຮຽນຊັ້ນ ປ.5 ມ.4 ແລະ ມ.7 ເພື່ອເປັນການທົດສອບຄວາມຮູ້ຄວາມສາມາດ ແລະ ເປັນການຄັດເລືອກຕົວແທນຂອງເມືອງເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນແຂວງຕໍ່ໄປ. ໃນຕອນທ້າຍ, ທ່ານປະທານກໍໄດ້ໃຫ້ກຽດຕັດຊອງບົດສອບ ເພື່ອເປີດການສອບເສັງຢ່າງເປັນທາງການ ທ່າມກາງບັນຍາກາດທີ່ເຄັ່ງຄັດ, ແຕ່ເຕັມໄປດ້ວຍຄວາມຫວັງ ແລະ ກຳລັງໃຈ. ໃນຕອນເຊົ້າຂອງວັນທີ 17 ກຸມພາ 2026 ນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ພ້ອມດ້ວຍຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ຄະນະທີ 1 ຈຳນວນເກົ້າທ່ານ, ຍິງສອງທ່ານ, ສືບຕໍ່ເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ຢູ່ຈຸດບ້ານມ່ວງ ກຸ່ມ 2 ເມືອງປະທຸມພອນ. ການຕ້ອນຮັບຂອງຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ຍັງມີທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງປະທຸມພອນ, ມີຄະນະນຳຂອງເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານມ່ວງເຂົ້າຮ່ວມຕ້ອນຮັບ. ໃນພິທີ, ທ່ານ ຖາວອນ ໄຊຍະສອນ ເລຂາພັກບ້ານໃນບ້ານບ້ານມ່ວງ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຂອງບ້ານໂດຍສັງເຂບ, ເຊິ່ງທົ່ວບ້ານມີ 239 ຄອບຄົວ, ມີ 214 ຫຼັງຄາເຮືອນ, ມີພົນລະເມືອງ 1,192 ຄົນ, ຍິງ 579 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 500 ຄົນ, ຍິງ 255 ຄົນ. ຈາກນີ້, ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງ 20 ທ່ານ, ແຕ່ເບີ 1 ຮອດເບີ 20. ໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ມີຄຳເຫັນພົບປະ. ເນື້ອໃນສຳຄັນ, ທ່ານນາຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ. ເປົ້າໝາຍກໍເພື່ອຜັນຂະຫຍາຍການຈັດຕັ້ງປະຕິບັດລະບອບການເມືອງໃນໄລຍະໃໝ່ຂອງພັກ ໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງກົນໄກບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ. ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາທີ່ດີຂຶ້ນ, ເພື່ອສ້າງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ແລະ ທີ່ສຳຄັນ, ການລົງພົບປະປະຊາຊົນຂອງຜູ້ສະໝັກສະມາຊິກສະພາແຫ່ງຊາດຄະນະທີ 1 ໃນຄັ້ງນີ້ ກໍເພື່ອໃຫ້ພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ເຂົ້າໃຈ ແລະ ກຳແໜ້ນໄດ້ຢ່າງເລິກເຊິ່ງ, ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດໃນວັນເລືອກຕັ້ງ ໃຫ້ປະກັນຜົນສຳເລັດໄດ້ຮັບຄາດໝາຍທີ່ກຳນົດໄວ້ 400 ສ່ວນຮ້ອຍ. ຈາກນັ້ນ, ຜູ້ຮັບສະໝັກສະມາຊິກສະພາແຫ່ງຊາດກໍໄດ້ສະເໜີຕົວ ແລະ ແຈ້ງຈຸດປະສົງໃນການລົງເຄື່ອນໄຫວ, ພ້ອມສະເໜີວິໄສທັດເພື່ອການພັດທະນາແຕ່ລະດ້ານໃຫ້ເກີດຜົນປະໂຫຍດແກ່ສັງຄົມ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມຈິດພ້ອມໃຈໄປໃຊ້ສິດປະຊາທິປະໄຕຂອງຕົນໃນວັນເລືອກຕັ້ງ ໃຫ້ກາຍເປັນບຸນປາງໃຫຍ່ຂອງຊາດ, ເພື່ອຄັດເລືອກເອົາຕົວແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງໄກ ເຂົ້າໄປເຮັດໜ້າທີ່ໃນສະພາແຫ່ງຊາດ. ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ສຳເລັດການເຄື່ອນໄຫວພົບປະພໍ່ແມ່ປະຊາຊົນ ແລະ ສະເໜີຕົວແລ້ວ 23 ຈຸດ ຢູ່ໃນເຈັດເມືອງ ໜຶ່ງນະຄອນ.